ຍາຄານປ້ອງກັນຊາດໄກສອນ ພົມວິຫານ ເປັນສະຖາບັນການສຶກສາຄົ້ນຄວ້າຂະແໜງປ້ອງກັນຊາດສູງສຸດຂອງຊາດຂອງກອງທັບ, ເປັນສູນກາງແຫ່ງການກໍ່ສ້າງ ແລະ ບຳລຸງພະນັກງານນຳພາບັນຊາຂັ້ນສູງຂອງກອງທັບ ແລະ ບຳລຸງວຽກງານປ້ອງກັນຊາດໃຫ້ພະນັກງານການນຳຂັ້ນສູງຂອງພາກລັດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ມີທີ່ຕັ້ງພາລະບົດບາດໜ້າທີ່ທຽບເທົ່າບັນດາກົມໃຫຍ່ຂອງກະຊວງປ້ອງກັນປະເທດ, ມີບົດບາດສຳຄັນໃນການກໍ່ສ້າງ ແລະ ປັບປຸງວຽກງານປ້ອງກັນຊາດ, ໂດຍສະເພາະແມ່ນເປັນເສນາທິການໃຫ້ກະຊວງປ້ອງກັນປະເທດ ໃນການປະກອບຄຳເຫັນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພາກລັດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທີມງານລາຍການໂທລະພາບກອງທັບຈະໃຫ້ທ່ານໄດ້ຕິດຕາມຮັບຊົມບົດສຳພາດ ສະຫາຍພົນຕີ ພັນແສງ ບຸນພັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ເຊີນທ່ານຕິດຕາມຮັບຊົມ. ຂ້າພະເຈົ້າ ພົນຕີ ພັນແສງ ບຸນພັນ ຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ. ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນບາດລ້ຽວປະຫວັດສາດຕັດສິນແຫ່ງໄຊຊະນະຂອງການປະຕິວັດລາວ. ຕະຫຼອດໄລຍະ 70 ປີຜ່ານມາ, ພັກເຮົາໄດ້ນຳພາການປະຕິວັດສາດປະຊາທິປະໄຕ, ນຳພາປົກປັກຮັກສາ ແລະ ສ້າງສາລະບອບໃໝ່. ພັກເຮົາເວລາໃດກໍຍຶດໝັ້ນລັດທິມາກເລນິນ, ແນວຄິດປະທານໄກສອນ ພົມວິຫານ ເປັນແນວຄິດຊີ້ນຳຂອງພັກປະຊາຊົນປະຕິວັດລາວ, ສົມທົບຢ່າງໜັກແໜ້ນລະຫວ່າງລັດທິຮັກຊາດອັນທີ່ແທ້ຈິງ, ລັດທິສາກົນອັນຜ່ອງໃສ, ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດ ແລະ ເພື່ອຜົນປະໂຫຍດຂອງປະຊາຊົນບັນດາເຜົ່າ, ຮູ້ເຕົ້າໂຮມຄວາມເປັນເອກະພາບປຶກແຜ່ນແໜ້ນໜາໃນທົ່ວຊາດ, ເຊີດຊູຄວາມເປັນແບບຢ່າງນຳໜ້າ, ຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ໄດ້ຮັບຄວາມເຊື່ອໝັ້ນຈາກປະຊາຊົນບັນດາເຜົ່າໂດຍຕະຫຼອດມາ. ດັ່ງນັ້ນ, ພັກເຮົາສົມແລ້ວທີ່ເປັນກອງເສນາທິການການເມືອງທີ່ສະຫຼາດສ່ອງໃສ, ເປັນກອງນຳໜ້າທີ່ແໜ້ນແກ່ນ, ເປັນຕົວແທນທີ່ແທ້ຈິງຂອງພັກທີ່ດີຕໍ່ສິດຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວທັງຊາດ, ເປັນແກນນຳໃນລະບອບການເມືອງແຫ່ງລະບອບປະຊາທິປະໄຕປະຊາຊົນອັນເຂັ້ມແຂງ ແລະ ສ້າງປະເທດໃຫ້ມີສະຖຽນລະພາບທາງດ້ານການເມືອງ, ໜັກແໜ້ນທາງດ້ານສັງຄົມ, ມີຄວາມສະຫງົບ, ຄວາມປອດໄພໂດຍພື້ນຖານ, ເສດຖະກິດ, ວັດທະນະທຳ, ສັງຄົມໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ໃນສະພາບການໃໝ່, ພັກເຮົາຍິ່ງຈະໄດ້ເພີ່ມທະວີບົດບາດການນຳພາຂອງພັກ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງພັກຕະຫຼອດໄລຍະ 70 ປີຜ່ານມາ, ໃນການກໍ່ສ້າງ ແລະ ປັບປຸງປົວແປງໃໝ່ຂອງຕົນເອງໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ, ໂດຍສະເພາະການຍົກສູງຄວາມສາມາດກຳອຳນາດ, ນຳພາລັດພັດທະນາເສດຖະກິດສັງຄົມ, ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ນັບມື້ນັບຫຼຸດໜ້ອຍຖອຍລົງ. ພ້ອມກັນນັ້ນ, ເອົາໃຈໃສ່ໃນການສ້າງສາພັດທະນາເສດຖະກິດສັງຄົມໃຫ້ນັບມື້ນັບຮຸ່ງເຮືອງເລື່ອງເລື່ອມ, ເຮັດໃຫ້ປະຊາຊົນລາວທັງຊາດຢູ່ທາງທຳມາຫາກິນ ແລະ ພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນຊຸມປີຜ່ານມາ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ເອົາໃຈໃສ່ໃນການຈັດຕັ້ງຜັນຂະຫຍາຍມະຕິຄຳສັ່ງຂັ້ນເທິງຢ່າງເຂັ້ມງວດ, ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ເວົ້າລວມ, ເວົ້າສະເພາະສີ່ໜ້າທີ່ໃຫຍ່ 26 ແຜນງານທີ່ກະຊວງປ້ອງກັນປະເທດວາງອອກ, ເຊິ່ງມັນສະແດງອອກໃຫ້ເຫັນບາງດ້ານພື້ນຖານດັ່ງຮູບນີ້. ໜຶ່ງ, ເອົາໃຈໃສ່ເປັນພິເສດຕໍ່ການກໍ່ສ້າງພັກທາງດ້ານການເມືອງແນວຄິດ, ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ສຶກສາອົບຮົມໃຫ້ພະນັກງານສະມາຊິກພັກມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດໜັກແໜ້ນ. ສະມາຊິກພັກໄດ້ຮັບການຄົ້ນຄວ້າຮ່ຳຮຽນທິດສະດີມາກເລນິນ, ລະບຽບຂອງພັກ, ມະຕິຄຳສັ່ງ, ແນວທາງນະໂຍບາຍຂອງພັກແຕ່ລະໄລຍະ ສາມາດຢືນຢັນໄດ້ວ່າ ຖັນແຖວພະນັກງານສະມາຊິກພັກໃນທົ່ວວິທະຍາຄານ ຍັງມີຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ຈົງຮັກພັກດີຕໍ່ການນຳພາຂອງພັກ, ກໍຄືເສັ້ນທາງກ້າວຂຶ້ນຕາມທິດສັງຄົມນິຍົມຂອງປະເທດເຮົາ, ມີນ້ຳໃຈຮັກຊາດ, ມີນ້ຳໃຈເສຍສະຫຼະເພື່ອຜົນປະໂຫຍດລວມ, ພ້ອມທັງຜ່ານຜ່າບັນດາຂໍ້ຫຍຸ້ງຍາກ ແລະ ອຸປະສັກ, ມີລັກສະນະການເມືອງໜັກແໜ້ນ, ມີຄວາມສາມັກຄີ ແລະ ມີຄວາມເປັນເອກະພາບສູງ. ບັນຫາທີສອງ ຕໍ່ກັບຂົງເຂດວຽກງານກໍ່ສ້າງພັກທາງດ້ານການຈັດຕັ້ງ, ກໍໄດ້ເອົາໃຈໃສ່ຍຶດໝັ້ນກໍ່ສ້າງພັກຕາມຫ້າຫຼັກການ, ສາມທິດນຳຂອງພັກ. ສາມ ການກໍ່ສ້າງພັກທາງດ້ານຄຸນນະພາບ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະອຳນວຍການ ກໍໄດ້ເອົາໃຈໃສ່ໃນການກໍ່ສ້າງພັກເປັນບັນຫາກົກ ແລະ ຕິດພັນກັບການກໍ່ສ້າງຮາກຖານພັກປອດໃສເຂັ້ມແຂງໜັກແໜ້ນ. ບັນຫາທີສີ່ ສຳລັບການຂະຫຍາຍພັກ, ພວກເຮົາກໍໄດ້ເອົາໃຈໃສ່ ແລະ ກໍຖືເປັນບັນຫາສຳຄັນຕໍ່ວຽກງານຂະຫຍາຍພັກ. ໃນນີ້ແມ່ນສຸມໃສ່ໃນການເລືອກເອົາມະຫາຊົນ ຜູ້ທີ່ດີເດັ່ນ, ຜູ້ທີ່ຫ້າວຫັນ, ຜູ້ທີ່ມີປະສົບປະການ ຫຼືວ່າມີຜົນສຳເລັດຢູ່ໃນໜ້າທີ່ວຽກງານຕົວຈິງ ເຂົ້າມາເປັນສະມາຊິກພັກ. ບັນຫາທີຫ້າ ແບບແຜນການນຳພາຄະນະພັກວິທະຍາຄານຂອງພວກເຮົາ ກໍໄດ້ປະຕິບັດຢ່າງເຂັ້ມງວດຕາມຫຼັກການລວມສູນປະຊາທິປະໄຕ, ການນຳພາ ແບ່ງວຽກແບ່ງງານເປັນໝູ່ຄະນະ. ພ້ອມດຽວກັນນີ້ກໍໄດ້ເຊີດຊູລະບອບດຳເນີນຊີວິດການເມືອງພາຍໃນຄະນະພັກເປັນປະຈຳ. ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ມາຍັງການນຳພັກລັດ, ກໍຄືຄະນະນຳກະຊວງປ້ອງກັນປະເທດ, ຕະຫຼອດເຖິງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ສຸມໃສ່ໃນການສ້າງຂະບວນການຄຳນັບຮອບຕ້ອນສາມວັນປະຫວັດສາດ, ເວົ້າລວມ, ເວົ້າສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຂໍອວຍໄຊອວຍພອນການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ແລະ ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຜົນສຳເລັດໃນໜ້າທີ່ການງານອັນມີກຽດ, ສືບຕໍ່ນຳເອົາມູນເຊື້ອອັນດີງາມ 70 ປີ ມີໄຊ ພ້ອມກັນສ້າງສາພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ແລະ ນັ້ນກໍແມ່ນການໃຫ້ສຳພາດຂອງສະຫາຍພົນຕີ ພັນແສງ ບຸນພັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານໄກສອນ ພົມວິຫານ, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີຜ່ານມາ, ເຊິ່ງພັກເຮົາໄດ້ນຳພາການປະຕິວັດຊາດປະຊາທິປະໄຕ, ນຳພາປົກປັກຮັກສາ ແລະ ສ້າງສາລະບອບໃໝ່ ແລະ ໃຫ້ຮູ້ເຖິງການນຳພາຊີ້ນຳປັບປຸງກໍ່ສ້າງພັກຂອງຄະນະພັກວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນຊຸມປີຜ່ານມາ, ພ້ອມທັງອວຍພອນການນຳພັກລັດ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ມາຮອດນີ້ເວລາຂອງທາງລາຍການກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.